ທຸກຄົນມັນໄດ້ມີຄອບຄົວຄອບຄົວໜຶ່ງນະ ທີ່ເຮັດການຈ້າງແມ່ບ້ານເຂົ້າມາເຮັດວຽກ ໂດຍແບບແລກໆກໍຢູ່ກັນດ້ວຍດີເນາະ ຕໍ່ມາແມ່ນເມຍເຈົ້າຂອງບ້ານນະ ກໍໄດ້ເຮັດການກັ່ນແກ້ງແມ່ບ້ານສາລະພັດຢ່າງເລີຍ ບໍ່ວ່າຈະເປັນການແບບບອກໃຫ້ໄປຮັບລູກຢູ່ທີ່ໂຮງຮຽນ ບັດໄປຮອດໂຮງຮຽນແລ້ວນະ ກໍບອກແບບໝູ່ຢູ່ໂຮງຮຽນວ່າບໍ່ໄດ້ບອກໃຜມາຮັບລູກສາວທັງນັ້ນ ບໍ່ມີແບບບໍ່ໄດ້ບອກໃຜເລີຍຊີ້ນະ. ຕໍ່ມາກໍແມ່ນແກ້ງໂດຍທີ່ວ່າ ຫາວ່ານາງແມ່ບ້ານຫັ້ນນະ ເປັນຄົນລັກເງິນລັກຄຳ ລັກເຂົ້າຂອງ ລັກເອກະສານທີ່ວ່າຈະໄປສຳມະນາ. ກະເມຍເຈົ້າຂອງບ້ານກໍຄືແບບໂຊຄວາມເປັນໂລກຈິດເລີຍ ໂວຍວາຍທຳລາຍຂ້າວຂອງຫຍັງຕ່າງໆ ຈົນເຮັດໃຫ້ຜົວນະ ໄດ້ມາແບບອຸ້ມໄປສະຫງົບສະຕິອາລົມຊີ້ນະ. ບາງຄືນເນາະ ຄວາມໂລກຈິດຂອງນາງຂຶ້ນກໍຄືວ່າ ຈັບມີດຖືມີດຍ່າງອ້ອມບ້ານຫຍັງຊີ້ນະ ແລ້ວແບບເຮັດໃຫ້ມັນຫຼອນນະ ເຮັດໃຫ້ເປັນຕາຢ້ານນະ. ນາງກໍໄດ້ໂວຍວາຍປານນັ້ນແຫຼະ ແລ້ວຜົວກໍມາເອົາຕາມເດີມ. ວັນດີຄືນດີຕໍ່ມາເນາະ ນາງຜູ້ເມຍເຈົ້າຂອງບ້ານນະ ໄດ້ເອົາໂທລະສັບໃຫ້ກັນກັບພີ່ລ້ຽງຫັ້ນ ເພື່ອໄປຊື້ເຄື່ອງ ບອກວ່າມັນແບບມີບັດເຄຣດິດຫຍັງຊີ້ນະ ແລ້ວກໍໃຫ້ເອົາລົດຂອງຕົວເອງຫັ້ນອອກໄປຊື້ເຄື່ອງນຳ. ແມ່ບ້ານກໍຂີ່ລົດອອກໄປ ຫຼັງຈາກຂີ່ລົດອອກໄປແລ້ວນະ ມີຕຳຫຼວດນະມາຈັບແມ່ບ້ານ ເພາະວ່າເມຍຂອງເຈົ້າຂອງບ້ານນີ້ນະ ແມ່ນແຈ້ງຕຳຫຼວດໃຫ້ມາຈັບຂໍ້ຫາແມ່ບ້ານນີ້ລັກລົດໄປ ເຮັດໃຫ້ຜົວຂອງເຈົ້າຂອງບ້ານໄດ້ມາອະທິບາຍ ແລ້ວກໍມາໄຖ່ໂຕເອົາ. ແຕ່ວ່າຈຸດແຕກຫັກຢ່າງໜຶ່ງສຸດທ້າຍກໍຄືວ່າ ນາງເຈົ້າຂອງບ້ານໄດ້ບອກໃຫ້ແມ່ບ້ານນະ ໄປຈອງເອົາຕົວຄອນເສີດ ແລ້ວກະຈອງໂຮງແຮມ ແລ້ວກະຊື້ຊຸດສີຂາວຊຸດໜຶ່ງມາໃຫ້ ເພາະວ່າເມຍເຈົ້າຂອງບ້ານນີ້ນະ ຈະໄປດິນເນີກັບຜົວ. ແຕ່ບັດຮອດມື້ມາປຶບ ເມຍເຈົ້າຂອງບ້ານກໍໄດ້ໂວຍວາຍເລີຍວ່າ ຂ້ອຍບໍ່ໄດ້ເປັນຄົນບອກຈອງ ຂ້ອຍມີວຽກ ມື້ນັ້ນຂ້ອຍຈະໄປບອກຈອງເຮັດຫຍັງ ເຈົ້າເປັນຄົນຈອງເອງ ສັບເພົ້າເອງ ເພາະສະນັ້ນຂ້ອຍຈະຕັດເງິນເຈົ້າຕ່າງໆ ກໍວ່າໄປ. ແລ້ວບັດນີ້ຜົວກໍເລີຍວ່າເຂົ້າມາແຍກວ່າ ໂອເຄ ບໍ່ເປັນຫຍັງ ດຽວຂ້ອຍຮັບຜິດຊອບເອງ ຫຍັງຕ່າງໆ. ຮອດຍາມເມຍກໍອອກຈາກບ້ານໄປ ໄປເຮັດວຽກ ແລ້ວຜູ້ເປັນຜົວກໍເລີຍວ່າສະເໜີວ່າຊິພາແມ່ບ້ານນະ ໄປງານໂຕນີ້ນີ້ເອງ. ເຂົາເຈົ້າກໍເລີຍໄປງານຄອນເສີດ ໄປກິນເຂົ້າກິນຫຍັງ ແລ້ວກໍສຸດທ້າຍກໍຈົບກັນດ້ວຍທີ່ວ່າມີຫຍັງກັນທີ່ໂຮງແຮມ ກໍຄືວ່າເປັນຊູ້ກັນຫັ້ນແຫຼະ. ມື້ຕໍ່ມາມາຮອດເຮືອນເນາະ ເມຍກໍຈັບໄດ້ວ່າຜົວກັບແມ່ບ້ານໄປນອນນຳກັນ ເຮັດໃຫ້ເມຍນະເກີດອາການຫຶງຫວງ ແລ້ວກໍໂວຍວາຍຜິດຖຽງກັນເລີຍ. ແລ້ວຜົວນະ ດ້ວຍຄວາມທີ່ວ່າຫຼັງຈາກນັ້ນເນາະ ແບບອາດຈະມີການມັກແມ່ບ້ານ ຫຼືວ່າເລັງໄວ້ແຕ່ດົນແລ້ວແຫຼະ ກໍເລີຍວ່າເບື່ອເມຍແລ້ວເນາະ ເບື່ອເມຍແລ້ວກໍເລີຍໄລ່ເມຍອອກຈາກບ້ານ. ແລ້ວເມຍນະ ແທນທີ່ຖືກໄລ່ອອກຈາກບ້ານນະ ຈະເສຍໃຈເນາະ ທຳອິດລາວກໍເຮັດທຳທ່າເສຍໃຈແຫຼະ ຫຼັງຈາກຖືກໄລ່ອອກຈາກບ້ານ ແທນທີ່ຊິເສຍໃຈ ແຕ່ກໍກັບດີໃຈ ໄປສະຫຼອງ ໄປຢູ່ໂຮງແຮມ ແບບໃຊ້ຊີວິດຢ່າງມີຄວາມສຸກ ເປັນອິດສະຫຼະເລີຍ. ເພາະວ່ານາງຫັ້ນນະ ຕ້ອງຍ້ອນກັບໄປເລີຍວ່າ ນາງຕ້ອງການແມ່ບ້ານມາເປັນຕົວຕາຍຕົວແທນ ຍ້ອນວ່ານາງນະເຄີຍຖືກກັກຂັງ ເຄີຍຖືກແບບທໍລະມານມາແລ້ວ ໂດຍທີ່ວ່ານາງຫັ້ນເປັນແບບແມ່ລ້ຽງດ່ຽວທີ່ວ່າມາເອົາກັບຜູ້ຊາຍເນາະ. ມີມື້ໜຶ່ງຜູ້ຊາຍບອກເມຍນະໃຫ້ໄປເຮັດສີຜົມ ເພາະວ່າຜົມລອນທີ່ມັນໄດ້ເຮັດສີນະ ມັນເລີ່ມອອກແລ້ວ ມັນມີກ້ານຢູ່ຫົວແລ້ວ. ຜູ້ຊາຍເລີຍບອກເມຍໄປເຮັດສີຜົມ ແຕ່ວ່າເມຍກໍບໍ່ໄປ ເພາະວ່າຄາວຽກ ແລ້ວບອກວ່າມື້ໜ້າຈັ່ງຊິໄປ ຊັ້ນຊີ້ນະ ເຮັດໃຫ້ຜົວບໍ່ພໍໃຈ ແລ້ວກໍເລີຍວ່າລໍ້ເມຍຂຶ້ນໄປຂັງຢູ່ໃນຫ້ອງຫຍັງເຂົາເອີ້ນ ຫ້ອງໃຕ້ຫຼັງຄາ ທີ່ວ່າມັນມີກົງມີຫຍັງຂັງຢ່າງດີ ແລ້ວກໍບໍ່ໃຫ້ເມຍນະກິນນ້ຳກິນຫຍັງເລີຍ ບໍ່ໃຫ້ເມຍກິນນ້ຳກິນເຂົ້າຫຍັງແຫຼະ. ດ້ວຍຄວາມທີ່ວ່າເມຍຫັ້ນນະຢາກເຈີລູກເນາະ ເພາະວ່າຕອນນັ້ນລູກຍັງນ້ອຍເດ້ ກໍເລີຍວ່າຂໍຮ້ອງຜົວ ຜົວກໍເລີຍບອກວ່າໃຫ້ເດັດຜົມຈຳນວນ 100 ເສັ້ນ ແລະ ທຸກເສັ້ນຕ້ອງມີຮາກຜົມ. ຫຼັງຈາກເດັດແລ້ວໃຫ້ເອົາໃສ່ຖົງ ແລ້ວກໍປ່ອນອອກມາຈາກຫ້ອງຫັ້ນ. ຫຼັງຈາກນັ້ນເມຍກໍເລີຍວ່າເດັດຜົມຫັ້ນນະ 100 ເສັ້ນ ແຕ່ວ່າຜົວບໍ່ພໍໃຈ ເພາະວ່າໄປກວດເບິ່ງແລ້ວມັນມີເສັ້ນໜຶ່ງທີ່ວ່າບໍ່ມີຮາກຜົມ ກໍເລີຍວ່າໃຫ້ເມຍຫຼົກອີກ 100 ເສັ້ນ ເປັນ 200 ເສັ້ນ ຫຼົກເນາະ ເມຍກໍຫຼົກຈົນຫົວໂປກເລີຍ. ຫຼັງຈາກນັ້ນຫຼົກແລ້ວ ແລ້ວຜົວນະກໍເລີຍວ່າມາປ່ອຍເມຍໂດຍເອົານ້ຳໃຫ້ກິນ ແລະ ທີ່ຈິງກໍວາງຢາເມຍແຫຼະ ໃຫ້ເມຍແບບມີອາການແບບຄືຄົນໂລກຈິດ ຄືເບີໆງົງໆຫັ້ນນະ. ເມຍກໍເລີຍວ່າແລ່ນອອກຈາກຫ້ອງມາແບບມາເບິ່ງລູກວ່າຊັ້ນຊະ ມາເບິ່ງລູກເນາະ ເຫັນລູກນອນຈົມນ້ຳຢູ່ໃນອ່າງເກືອບຕາຍຫັ້ນແຫຼະ. ແຕ່ວ່າຫຼັງຈາກມາຮອດອ່າງແລ້ວນະ ຜົວນະແຈ້ງຕຳຫຼວດວ່າເມຍກຳລັງຈົມນ້ຳລູກຢູ່ໃນອ່າງ ໃຫ້ຕຳຫຼວດມາຈັບ. ຫຼັງຈາກຈັບເມຍແລ້ວກໍເອົາເມຍເຂົ້າໄປບຳບັດຢູ່ໃນສູນບຳບັດຈິດຕະເວດຫັ້ນ. ເມຍຫັ້ນຫາຫົນທາງໜີຫຼາຍເທື່ອແລ້ວແຫຼະ ຈົນຈ້າງຄົນສວນມາຊິພາໜີຫຍັງຕ່າງໆ ແຕ່ວ່າແຜນມັນກໍລົ້ມ ຈົນວ່າໄດ້ມາເຈີແມ່ບ້ານຜູ້ນີ້. ແລ້ວຫຼັງຈາກນັ້ນເນາະ ຫຼັງຈາກນັ້ນ ຫຼັງຈາກທີ່ວ່າເມຍອອກຈາກບ້ານແລ້ວນະ ສະເຫຼີຍປົມຂອງເມຍແລ້ວເນາະ ນາງແມ່ບ້ານນີ້ກໍໃຊ້ຊີວິດກັບຜົວນະ ຜົວຂອງເຈົ້າຂອງບ້ານແຫຼະ ຢ່າງມີຄວາມສຸກແບບເປັນຟີລແຟນເລີຍ. ມີມື້ໜຶ່ງ ແມ່ບ້ານນີ້ນະ ໄດ້ເຮັດຈານຫັ້ນນະ ຕົກລົງພື້ນກໍຄືແຕກເລີຍ. ຈານນັ້ນນະເປັນຈານພິເສດ ກໍຄືວ່າແມ່ຂອງຜູ້ຊາຍນະ ໄດ້ເອົາມາໃຫ້ ບອກວ່າເປັນຈານປະຈຳຕະກູນ ເປັນຈານແບບທີ່ເຂົາເຈົ້າສະສົມກັນຫັ້ນນະ ມີຄຸນຄ່າທາງຈິດໃຈຫຍັງນີ້ແຫຼະ. ໄດ້ເຮັດແຕກແລ້ວ ຜູ້ຊາຍບອກວ່າໃຫ້ເຈົ້າທຳຄວາມສະອາດຈານເນາະ ແລ້ວກໍເອົາໃສ່ຖົງໄວ້ ເພາະວ່າຂ້ອຍນະຊິເອົາໄປສ້ອມແປງ ຂ້ອຍຮູ້ຈັກຊ່າງ. ຫຼັງຈາກນັ້ນຜົວກັບມາແຕ່ວຽກແລ້ວ ເຫັນຈານຢູ່ໃນຖົງແທ້ ເມຍຜົວ ແມ່ບ້ານເມຍໃໝ່ນະ ເມຍໃໝ່ນະ ເອົາຈານເຂົ້າຖົງແທ້ ແຕ່ວ່າບໍ່ໄດ້ລ້າງຈານ ເຮັດໃຫ້ຜົວນະ ຜູ້ເປັນຜົວຜູ້ຊາຍນະ ເກີດແບບອາການໃຈຮ້າຍວ່າບໍ່ລ້າງຈານ ພຽງແຕ່ແບບບໍ່ລ້າງຈານ ບໍ່ທຳຄວາມສະອາດມັນ. ເພາະວ່າຜູ້ຊາຍນີ້ນະ ຕ້ອງບອກກ່ອນວ່າ ທ້າວຈະເປັນໂລກຊະນິດໜຶ່ງ ກໍຄືເປັນໂລກແບບເສບຕິດຫຼົງໄຫຼຄວາມເພີເຟັກ ຄວາມສົມບູນແບບຊີ້ນະ. ແລ້ວເຮັດໃຫ້ລໍ້ແມ່ບ້ານຂຶ້ນໄປ ຄືລໍ້ເມຍຕົວເອງແຫຼະ ຂຶ້ນໄປຢູ່ຫ້ອງໃຕ້ຫຼັງຄາ ແລ້ວກໍຂັງແມ່ບ້ານໄວ້ ບໍ່ໃຫ້ກິນເຂົ້າກິນນ້ຳຄືເກົ່າ. ແລ້ວຖ້າຢາກອອກມາແມ່ນຕ້ອງເອົາເສດຈານທີ່ມັນແຕກ ກຣີດໜ້າທ້ອງ ກຣີດໃສກໍໄດ້ຂອງຕົວເອງ ຮ່າງກາຍຂອງຕົວເອງໃຫ້ຄົບ 21 ບາດແຜ ເພາະວ່າຈານນະມັນແຕກ 21 ຊິ້ນ. ອັນນີ້ກໍຄືຄວາມສະຫຍອງຂວັນ ຄວາມເປັນຕາຢ້ານຂອງຜູ້ຊາຍຄົນນັ້ນເລີຍ. ແລ້ວບັດນີ້ແມ່ບ້ານກໍ ຫຼັງຈາກຢູ່ໃນຫ້ອງນັ້ນກໍໄປຫຼຽວເຫັນມີດເນາະ, ມີດກໍຄືເປັນມີດນ້ອຍໆ ທີ່ວ່າເມຍເຈົ້າຂອງບ້ານ ເມຍເກົ່ານະ ຊ່ອນໄວ້ໃຫ້ແມ່ບ້ານ ເຮັດໃຫ້ແມ່ບ້ານເຂົ້າໃຈເລີຍວ່າ ຜູ້ຍິງນີ້ນະ ຜູ້ຍິງຜູ້ນີ້ນະ ຮັບລາວມາເພື່ອຫຍັງ ຮັບລາວມາເພື່ອຫຍັງ ແບບວ່າເພື່ອມາໃຫ້ລາວຈັດການຜົວຕົວເອງນີ້ຊີ້ນະ. ລາວກໍເລີຍເຂົ້າໃຈເລີຍ ເພາະວ່າອະດີດຂອງແມ່ບ້ານນີ້ນະ ແມ່ນເຄີຍຄິວຄົນມາກ່ອນ ຄືລາວຈະໄປຊ່ອຍຜູ້ຍິງຄົນໜຶ່ງທີ່ຖືກຜູ້ຊາຍລວນລາມນະ ແຕ່ເຜອີນແບບພັ້ງມືເຮັດໃຫ້ຜູ້ຊາຍຄົນນັ້ນເສຍຊີວິດ ກໍຄືເອົາລູກແກ້ວແຫຼະທຸບຫົວຜູ້ຊາຍຄົນນັ້ນເສຍຊີວິດ ເຮັດໃຫ້ຕິດຄຸກ ແລ້ວນາງຕິດຄຸກໄປ 10 ປີເນາະ ປົກກະຕິຕິດ 15 ປີ ແຕ່ວ່ານາງຫັ້ນຖືກທັນບົນ 5 ປີ ເລີຍນາງກໍເລີຍວ່າມາເປັນແມ່ບ້ານນີ້. ຫຼັງຈາກນາງຮູ້ແບບນັ້ນແລ້ວ ກໍເລີຍວ່າກຣີດທ້ອງຕົວເອງແຫຼະ ກຣີດຕົນກຣີດໂຕຕົວເອງແຫຼະ ເລືອດເຕັມເລີຍ ນ້ຳແດງເຕັມເລີຍເນາະ. ຫຼັງຈາກກຣີດແລ້ວ ຜູ້ຊາຍກໍເຂົ້າມາເບິ່ງວ່າເປັນຈັ່ງໃດ ຊິພາຜູ້ຍິງນີ້ນະ ແມ່ບ້ານນີ້ນະອອກໄປ. ແລ້ວແມ່ບ້ານນີ້ກໍເລີຍວ່າເອົາມີດທີ່ວ່າເມຍເກົ່ານະຊ່ອນໄວ້ໃຫ້ ສຽບຄໍຂອງຜູ້ຊາຍຫັ້ນ ແຕ່ມັນເປັນມີດນ້ອຍ ມັນບໍ່ເຮັດໃຫ້ຕາຍເນາະ. ຫຼັງຈາກນັ້ນກໍຂັງຜູ້ຊາຍຫັ້ນໄວ້ ແລ້ວກໍຂູ່ຜູ້ຊາຍວ່າໃຫ້ລົກແຂ້ວທາງໜ້າຂອງຕົວເອງ ບໍ່ຊັ້ນແມ່ນຊິທຳລາຍຈານຫັ້ນ ບໍ່ຊັ້ນ ຖ້າທຳລາຍຈານແລ້ວຍັງບໍ່ເຮັດອີກຫັ້ນນະ ຈະເຜົາຄາຫ້ອງ. ກໍເລີຍເຮັດຜູ້ຊາຍນະໄດ້ລົກແຂ້ວທາງໜ້າຂອງຕົວເອງອອກ ເພາະວ່າຜູ້ຊາຍຢ່າລືມວ່າເສບຕິດຄວາມເພີເຟັກ ຜູ້ຊາຍເຊື່ອວ່າແຂ້ວທາງໜ້າກໍຄືວ່າແບບຮອຍຍິ້ມຫັ້ນນະ ມັນເປັນອາວຸດທີ່ແຫຼມຄົມຂອງເຂົາເຈົ້າວ່າຊັ້ນຊະ ເພິ່ນເຊື່ອແບບນັ້ນ. ຫຼັງຈາກນັ້ນເນາະ ຜູ້ຍິງຍ້ອນກັບໄປຫາເມຍເກົ່າລາວນະ ກຳລັງຊິໄປເລີ່ມຕົ້ນຊີວິດໃໝ່ກັບລູກສາວ ແຕ່ວ່າລູກສາວບອກວ່າຢາກໃຫ້ໄປຊ່ອຍແມ່ບ້ານຫັ້ນກ່ອນ ຢາກໃຫ້ອອກມາຢູ່ນຳກັນຫຍັງຊັ້ນຊີ້. ເມຍກໍເລີຍວ່າກັບໄປທີ່ບ້ານຫັ້ນ ເອົາກະແຈໄປໄຂຫ້ອງໃຕ້ຫຼັງຄາ ເພາະວ່າເມຍເກົ່ານະຄິດວ່າແມ່ບ້ານຖືກຂັງຢູ່ໃນຫ້ອງໃຕ້ຫຼັງຄາຫັ້ນ ກໍເລີຍວ່າໄຂເຂົ້າໄປ ແຕ່ເປັນຜົວຕົວເອງອອກມາ. ຫຼັງຈາກນັ້ນເລື່ອງມັນກໍອີລຸງຕຸງນັງເນາະ ຜົວກໍໄລ່ແມ່ບ້ານ ແບບໄລ່ຈັບຫັ້ນແຫຼະ ອອກໄປຮອດໜ້າບ້ານ ບໍ່ເຫັນ ແລ້ວກໍກັບມາຫາເມຍຕົວເອງ ແລ້ວກໍບອກວ່າແບບໃຫ້ຄືນດີກັນ ເພາະວ່າຊິແບບປ່ຽນແປງຫຍັງຊັ້ນຊີ້ຫຍັງຫັ້ນນະ. ແລ້ວເມຍກໍເລີຍຕອບປະຕິເສດໄປ ພໍຕອບປະຕິເສດໄປແລ້ວ ຜົວນະກໍເລີຍວ່າຢາກຄິວເມຍຕົວເອງຫັ້ນແຫຼະ ບໍ່ພໍໃຈທີ່ວ່າປະຕິເສດ ກໍເລີຍວ່າໂດດໄປຫາເມຍ ເມຍກໍຫຼົບໄດ້. ແມ່ບ້ານທີ່ວ່າລີ້ຢູ່ໃນມຸມມືດນະ ກໍເລີຍວ່າໂດດອອກມາຍູ້ຜູ້ຊາຍນະຕົກເຮືອນສາມຊັ້ນ ຄໍຫັກຕາຍເນາະ ເສຍຊີວິດ. ຫຼັງຈາກນັ້ນກໍເລີຍວ່າອຳພາງຄະດີ ໂດຍການທີ່ວ່າເມຍລາວຫັ້ນນະໄປເດັດເອົາດອກໄຟ ແລ້ວກໍໂຍນຖິ້ມລົງລຸ່ມຫັ້ນ ໃຫ້ເປັນຄືອຸບັດຕິເຫດວ່າຜົວປ່ຽນດອກໄຟແລ້ວເສຍຊີວິດຊີ້ນະ ຕົກມາເສຍຊີວິດ. ຕຳຫຼວດກໍມາແຫຼະ ຕຳຫຼວດກໍມາ ແຕ່ວ່າຕຳຫຼວດກໍປົກປິດຊ່ວຍ ເພາະວ່ານ້ອງສາວຂອງຕຳຫຼວດນະ ເຄີຍເປັນ ນ້ອງສາວຂອງຕຳຫຼວດນີ້ເຄີຍເປັນຄູ່ໝັ້ນຂອງຜູ້ຊາຍນີ້ເນາະ ແຕ່ວ່າຫຼັງຈາກເປັນຄູ່ໝັ້ນກັນແລ້ວ ກໍນ້ອງສາວລາວກໍບໍ່ປົກກະຕິ ແຕ່ວ່າໜັງກໍບໍ່ໄດ້ບອກວ່າເສຍຊີວິດບໍ່ ຫຼືເປັນຫຍັງ ແຕ່ວ່າເຫັນຕຳຫຼວດເວົ້າວ່າບໍ່ປົກກະຕິ ກໍຄືວ່າອາດຈະເສຍຈິດເສຍຫຍັງຫັ້ນນະ ເຮັດໃຫ້ຕຳຫຼວດກໍເລີຍຂຽນໃສ່ໃນໃບລາຍງານວ່າເສຍຊີວິດຍ້ອນຕົກຂັ້ນໄດຫຍັງຊີ້ນະ ຕົກເຮືອນ. ແລ້ວຫຼັງຈາກເລື່ອງນັ້ນຈົບເນາະ ເມຍຜູ້ເມຍເກົ່ານະ ທີ່ວ່າໄດ້ຮັບມໍລະດົກຈາກຜົວເສຍຊີວິດ ແລ້ວກໍເລີຍວ່າເຊັນເອົາເງິນໃຫ້ແມ່ບ້ານໃຫ້ໄປເລີ່ມຕົ້ນຊີວິດໃໝ່ 100,000 ຫຼຽນ. ແຕ່ກໍໄດ້ແນະນຳແມ່ບ້ານໃຫ້ໄປສະໝັກວຽກນຳໝູ່ຂອງຕົວເອງຕໍ່ ກໍຄືສົ່ງໄມ້ຕໍ່ຫັ້ນແຫຼະ ສົ່ງໄມ້ຕໍ່ໃຫ້ແມ່ບ້ານໄປຈັດການຜົວຂອງໝູ່ນະ ທີ່ວ່າມັກຕີໝູ່ ກໍຄືນາງນີ້ນະ ໃນພາກ 2 ເນາະ ນາງອາດຈະຮັບອາຊີບຄິວຜົວຊາວບ້ານທີ່ວ່າມັກຕີ ຫຼືວ່າມັກທາລຸນເມຍ. ອັນນີ້ກໍໄປຕິດຕາມເບິ່ງພາກ 2 ກັບ Housemaid.